一种你自己的账号，个他打开的呢，有一度说，我有一度能够弄出来多年之后的节目。Raws li lawv twb tau hais li ntawm no hais tias tus Suav ntawm no yog ib tug neeg nplua nuj tuaj loos thwm los yog ib tug pab nyiaj ua lag ua luam nyob hauv teb chaws Nplog, yog ib qho uas yuav pab rau lub teb chaws Nplog loj heev. Tab sis raws li lawv twb tau tshaj tawm nyob rau hauv teb chaws Nplog ntawv xov xwm tau hais tias muaj cov neeg nom tswv Nplog yog cov uas tawm tsam thiab muab tus Suav ntawm no, tus los pav ntawm no tua li qhov koj twb tau tom pom lub tsheb ntawm no. Mas yog li ntawm no ua kuj rau tus sawv fawm kuj tuag lawm, tab sis mas tus los pav ntawm no kuj tsis tuag, nws kuj dig lawm. Mas yog li ntawm no txawm yog li cas cia muab qhov ntawm no coj rau ib tsoom niam txiv kwv tij neej tsa saib kom peb to taub thiab peb ho paub txog hais tias lub teb chaws Nplog muaj kev ntxhov siab npaum li cas los yog muaj teeb meem npaum li cas nyob rau hauv. Raws li nej yuav mloog cov lus ntawm no yog ib co lus Nplog xwb, tiam sis kuv ntseeg hais tias leej twg yog paub lus Nplog yuav muab qhov ntawm no txhais thiab yuav qhia tau rau nws tus kheej tias yog vim li cas. Cia peb mus saib txuas ntxiv seb qhov teeb meem ntawm no yog li cas tshwm sim nyob rau teb chaws Nplog mas thiaj li muaj cov teeb meem li ntawm no. Es yog li ntawm no lub neej tom ntej no yuav nyob tau zoo li cas? Cia peb mloog mus seb zoo li cas rau ib tsoom niam txiv kwv tij neej tsa sawv daws. ฆาตกรนี่แม่นหวีดนามเอง ເປັນມືປືນໂດຍກົງ. ຄົນຂັບລົດຂອງທ່ານ ຕົ້ງ ຖືກບາດເຈັບທີ່ບ່າໄຫຼ່, ສ່ວນທ່ານ ຕົ້ງ ຫອມສົມບັດ ຫຼົບໝູບລົງຫຼັງຂອງໂບ້ລົດ ກໍເລີຍລອດຊີວິດຂຶ້ນມາ. ຄົນຂັບລົດມີສະຕິແດ່ເລັກນ້ອຍ, ຂີ່ເລັ່ງອອກໄວ ຈຶ່ງຫຼຸດພົ້ນອອກຈາກອັນຕະລາຍໄປໄດ້. ປືນທີ່ໃຊ້ຍິງສັງຫານແມ່ນຊະນິດ AK-47 ຍິງຈຳນວນ 26 ນັດ. ທ່ານຜູ້ຊົມທາງບ້ານທີ່ເຄົາລົບ, ເຫດການສະຫຍອງຂວັນແບບນີ້ໄດ້ເກີດຂຶ້ນຢ່າງລຽນຕິດແຕ່ປີ 2013 ເປັນຕົ້ນມາ. ເຫດການໃຫຍ່ໆ ຂ້າພະເຈົ້າຈະຂໍນຳມາລຽງລາຍດັ່ງຕໍ່ໄປນີ້. ໜຶ່ງ 2013 ສາຍການບິນລາວເກີດລະເບີດຕົກລົງໃນຂະນະກຳລັງຈະລົງຈອດສະໜາມບິນເມືອງປາກເຊ ຢູ່ທີ່ Short Final Approach ມີຄົນເສຍຊີວິດ 10 ກວ່າຄົນ. ຢູ່ໃນເຮືອບິນຕົກຢູ່ໃນປາກເຊຫັ້ນ ມີຮອງເຈົ້າແຂວງສາລະວັນ ຫຼື ອັດຕະປື ໄດ້ເສຍຊີວິດ. ຄົນຜູ້ນັ້ນນະເປັນມືຂວາໃກ້ຊິດຂອງປະທານປະເທດທຸກມື້ນີ້ ແລະ ກໍມີຄົນສຳຄັນໆໃນເຄືອຍາດຂອງຜູ້ກ່ຽວເອງ. ຕໍ່ມາ ນາຍພົນ ສັນຍາຮັກ ພົມວິຫານ ຊຶ່ງເປັນນາຍພົນໜຸ່ມ ໄດ້ເກີດເສຍຊີວິດ ເລືອດແຕກປາກແຕກດັງ ສັນນິຖານວ່າຖືກວາງແຜນຄາດຕະກຳໂດຍຖືກຢາພິດ. ຜູ້ກ່ຽວມີຄວາມທະເຍີທະຍານທ້າທາຍທ່ານນາຍພົນ ດວງໃຈ ທີຈິດ ວ່າປານໃດຈະອອກເບ້ຍບຳນານຈາກລັດຖະມົນຕີປ້ອງກັນຊາດ. ຕໍ່ມາ 2014 ເຄື່ອງບິນກອງທັບປະຊາຊົນປະຕິວັດລາວເກີດອຸບັດຕິເຫດລະເບີດແຕກ ຈາກສາເຫດດຽວກັນກັບເຄື່ອງບິນສາຍການບິນລາວທີ່ຕົກຢູ່ທີ່ປາກເຊ. ເຄື່ອງບິນດັ່ງກ່າວຕົກລົງທີ່ຕົ້ນສະໜາມບິນເມືອງຊຽງຂວາງ ມີລັກສະນະລູກລະເບີດແຕກຄ້າຍຄຶງກັນກັບເຄື່ອງບິນສາຍການບິນລາວ. ມີນາຍພົນ ດວງໃຈ ພິຈິດ ແລະ ບຸກຄົນສຳຄັນທີ່ກຳອຳນາດຂອງພັກປະຊາຊົນປະຕິວັດລາວ ເສຍຊີວິດເປັນຈຳນວນເກີນກວ່າ 10 ກວ່າຄົນ. ໃນເຫດການດັ່ງກ່າວ ມີການຄຽດແຄ້ນ ແລະ ສົງໄສລະຫວ່າງການຜູ້ນຳພັກລັດຂອງລາວ. 2015 ນາຍ ຕົ້ງ ຫອມສົມບັດ ລູກຮັກຂອງອະດີດນາຍພົນ ດວງໃຈ ພິຈິດ ຖືກລອບສັງຫານອີກ. ຕີລາຄາລະເລິກເຊັ່ນດຽວກັນ. ພໍ່ແມ່ພີ່ນ້ອງທ່ານຜູ້ຊົມທາງບ້ານທີ່ເຄົາລົບ, ການປາກົດການທີ່ເກີດຂຶ້ນນີ້ແມ່ນລວມຢູ່ໃນສະກຸນ ຫຼືວ່າຕະກຸນໃຫຍ່ໆ ແມ່ນຕະກຸນພົມວິຫານ, ຕະກຸນໄຊຍະສອນ, ຕະກຸນທຳມະວົງ, ຕະກຸນພິຈິດ. ພໍ່ແມ່ພີ່ນ້ອງຂອງເຮົາ ຄິດເບິ່ງດູວ່າມີຫຍັງເກີດຂຶ້ນ. ຂ້າພະເຈົ້າເອງຂໍຕີລາຄາວ່າ ດຽວນີ້ນີ້ ລະບອບຜະເດັດການ ຊຶ່ງແຕ່ກ່ອນເມື່ອເພິ່ນຂຶ້ນຄອງອຳນາດກັບອີກກັນ ເພິ່ນມີຄວາມຈົງຮັກພັກດີ ສະໝານສາມັກຄີຮັກແພງກັນກ່ອນຂຶ້ນກຳອຳນາດ. ບາດນີ້ 40 ປີຕໍ່ມາ ການຍາດແຍ່ງຜົນປະໂຫຍດໄດ້ທະວີຮຸນແຮງຂຶ້ນ. ຝ່າຍໜຶ່ງນິຍົມຫວຽດນາມ, ຝ່າຍໜຶ່ງນິຍົມຈີນ ແຂ່ງອິດທິພົນກັນ. ດຽວນີ້ຕົກຢູ່ໃນຂັ້ນປະຫານ ປະຫັດປະຫານຊຶ່ງກັນແລະກັນ ເນື່ອງຈາກວ່າສິດ ແລະ ຜົນປະໂຫຍດບໍ່ໄດ້ພໍພຽງກັນ. ເຂົ້າໄປເລິກໆອີກ ໃນຈຳນວນພວກດັ່ງກ່າວນີ້ ນາມສະກຸນພົມວິຫານ, ໄຊຍະສອນ, ທຳມະວົງ ແລະ ພິຈິດ ແມ່ນທຳການຄ້າຢາເສບຕິດ ແລະ ມີການຂັດແຍ່ງເລື່ອງຜົນປະໂຫຍດກັນຢ່າງຮ້າຍແຮງທີ່ສຸດ. ອາຍຸຂອງຜະເດັດການ ພໍ່ແມ່ພີ່ນ້ອງເອີຍ ໃກ້ຈະສິ້ນສຸດລົງແລ້ວ. ດຽວນີ້ເຂົາບໍ່ມີວຽກຫຍັງຈະເຮັດແລ້ວ, ເຂົາຂ້າກັນເອງ, ແຍ່ງກັນເອງ, ດັ່ງທີ່ພວກເຮົາໄດ້ເຫັນ ແລະ ປາກົດການທີ່ເກີດຂຶ້ນມາ 2-3 ປີ ເລີ່ມແຕ່ 2013 ເປັນຕົ້ນມາ. ດິນລາວແມ່ນແຜ່ນດິນຂອງລາວ. ທ່ານແສງໄດ້ເອົາຂ່າວມາແນໃສ່ ມາສາຍໃຫ້ເຫັນແລ້ວ ການຕັດລົດໄມ້ຫຍັງຕ່າງໆ ທຸກໆມື້. ອັນນີ້ມັນຊັບສົມບັດຂອງເຮົາ, ຄວາມທຸກຄວາມຍາກຂອງປະຊາຊົນມັນໄດ້ສ້າງຂຶ້ນ. ໄມ້ດັ່ງກ່າວມັນນຳເອົາອອກໄປຂາຍຕ່າງປະເທດ, ເອົາເງິນໃຫ້ຕ່າງປະເທດ. ປະຊາຊົນລາວມັນປະໄວ້ຕັ້ງແຕ່ດິນເປົ່າ. ຮາກໄມ້ທີ່ນຳເອົາມາ ມາດັງໄຟ ມັນກໍໄປປັບໄປໃໝ່. ອັນນີ້ມັນແປວ່າຈັ່ງໃດ? ຄັນພວກເຮົານີ້ບໍ່ຢືນຂຶ້ນ, ເຮົາບໍ່ທວງເອົາສິດຂອງພວກເຮົາ, ແມ່ນໃຜຊິມາທວງສິດໃຫ້ພວກເຮົາ? ໃຫ້ມີຄວາມກ້າຫານ, ໃຫ້ລຸກຂຶ້ນ. ອັນນີ້ຂໍປະກາດ, ຂໍຮຽກຮ້ອງມາອີກເທື່ອໜຶ່ງ, ເຂົາບໍ່ມີຫຍັງແລ້ວ.